ການຄ້າລາວ-ຈີນເພີ່ມຂຶ້ນຈາກ 4,34 ຕື້ໂດລາສະຫະລັດໃນປີ 2021 ມາເປັນ 8,80 ຕື້ໂດລາສະຫະລັດໃນປີ 2025. ວັນທີ 21 ພຶດສະພາ 2026 ຜ່ານມາ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະຜູ້ແທນຂອງ ສປປ ລາວ ໄດ້ເຂົ້າພົບປະສອງຝ່າຍກັບທ່ານ ຫວັງ ເວິນທາວ ລັດຖະມົນຕີກະຊວງການຄ້າ ສປ ຈີນ ທີ່ນະຄອນຊູໂຈວ ແຂວງຈຽງຊູ ສປ ຈີນ. ການພົບປະຄັ້ງນີ້ເປັນການພົບປະແບບທາງການຄັ້ງທຳອິດຂອງສອງລັດຖະມົນຕີ ເພື່ອປຶກສາຫາລືທິດທາງ ແລະ ແຜນການເພີ່ມທະວີການຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງສອງປະເທດ. ສອງຝ່າຍໄດ້ແລກປ່ຽນ ແລະ ຕີລາຄາສູງກ່ຽວກັບການຮ່ວມມືທາງດ້ານການຄ້າໃນໄລຍະຜ່ານມາ ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສະແດງອອກມູນຄ່າການຄ້າສອງຝ່າຍເພີ່ມຂຶ້ນຈາກ 4,34 ຕື້ໂດລາສະຫະລັດໃນປີ 2021 ມາເປັນ 8,80 ຕື້ໂດລາສະຫະລັດໃນປີ 2025. ໃນນີ້, ສິນຄ້າສົ່ງອອກຫຼັກປະກອບມີ ຄຳປະສົມ, ຄຳແທ່ງ, ເກືອກາລີ, ເຈ້ຍ, ແຮ່ເຫຼັກ, ຢາງພາລາ, ແປ້ງມັນຕົ້ນ ແລະ ໝາກໄມ້. ສິນຄ້ານຳເຂົ້າຫຼັກປະກອບມີ ອຸປະກອນກົນຈັກ, ຜະລິດຕະພັນເຄມີ, ພາຫະນະທາງບົກ, ເຫຼັກກ້າ, ເຄື່ອງໄຟຟ້າ ແລະ ຝຸ່ນປຸຍ. ສອງຝ່າຍໄດ້ຫາລື ແລະ ຕົກລົງໃນສາມບັນຫາທີ່ມີລັກສະນະຍຸດທະສາດ ເພື່ອປົດລັອກການຄ້າການລົງທຶນໃນຍຸກໃໝ່ດັ່ງນີ້. ສອງຝ່າຍເຫັນດີໃຫ້ເລັ່ງທົບທວນ ແລະ ຍົກລະດັບສັນຍາການຄ້າລາວ-ຈີນ ທີ່ໄດ້ລົງນາມໄວ້ແຕ່ປີ 1998 ເພື່ອໃຫ້ສອດຄ່ອງກັບສະພາບເສດຖະກິດປັດຈຸບັນ ແລະ ມອບໝາຍໃຫ້ໜ່ວຍງານທີ່ກ່ຽວຂ້ອງລົງເລິກປຶກສາຫາລື, ປັບປຸງເນື້ອໃນສັນຍາການຄ້າດັ່ງກ່າວໃຫ້ແທດເໝາະກັບເງື່ອນໄຂໃໝ່, ໂດຍສະເພາະການເຂົ້າເຖິງຕະຫຼາດການຄ້າເອເລັກໂຕຣນິກ, ການອຳນວຍຄວາມສະດວກດ້ານການຄ້າ ແລະ ການຊຳລະສະສາງໃນການຊື້ຂາຍສິນຄ້າ. ສອງຝ່າຍໄດ້ເປັນເອກະພາບ ຈະລົງເລິກຄົ້ນຄວ້າການເພີ່ມການສະໜອງນ້ຳມັນເຊື້ອໄຟຈາກຈີນໄປລາວໃຫ້ຫຼາຍຂຶ້ນ ເພື່ອສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ແກ່ ສປປ ລາວ, ໄປຄຽງຄູ່ກັບການສົ່ງເສີມການຫັນປ່ຽນໄປສູ່ພະລັງງານໃໝ່ ແລະ ການນຳໃຊ້ຍານພາຫະນະໄຟຟ້າ EV ທີ່ ສປ ຈີນ ມີທ່າແຮງ ແລະ ມີຄວາມກ້າວໜ້າໃນລະດັບໂລກ. ນອກຈາກນີ້ ຍັງໄດ້ແລກປ່ຽນກ່ຽວກັບການນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຫຼຸດຕົ້ນທຶນດ້ານໂລຈິສຕິກ ແລະ ການຂົນສົ່ງ. ສອງຝ່າຍເຫັນດີຊຸກຍູ້ການຮ່ວມມືດ້ານຂຸດຄົ້ນ ແລະ ປຸງແຕ່ງຊັບພະຍາກອນແຮ່ທາດຢູ່ ສປປ ລາວ ແລະ ຍິນດີລົງເລິກຄົ້ນຄວ້າກົນໄກການສະໜັບສະໜູນອຸດສາຫະກຳປຸງແຕ່ງຝຸ່ນປະສົມ NPK ຂອງລາວ, ໂດຍສະເພາະແມ່ນການນຳໃຊ້ທ່າແຮງດ້ານແຮ່ທາດທີ່ລາວມີ ເຊັ່ນ ເກືອກາລີ, ໂປຕາສ ທີ່ສົ່ງອອກໄປຈີນ ແລະ ການນຳເຂົ້າທາດປະສົມຟົສຟໍຣັສ ແລະ ໄນໂຕຣເຈນ ທີ່ລາວຂາດແຄນຈາກ ສປ ຈີນ ເພື່ອເລັ່ງສ້າງໂຮງງານຜະລິດຝຸ່ນປະສົມ NPK ຢູ່ ສປປ ລາວ ໃຫ້ເກີດຂຶ້ນຈິງ, ແນໃສ່ຮັບປະກັນການສະໜອງໃຫ້ແກ່ການຜະລິດກະສິກຳ ແລະ ສ້າງຄວາມໝັ້ນຄົງທາງດ້ານສະບຽງອາຫານ. ສອງຝ່າຍຍັງເຫັນດີຊຸກຍູ້ການຮ່ວມມື ແລະ ພັດທະນາບໍ່ແຮ່ທີ່ ສປປ ລາວ, ໂດຍສະເພາະແມ່ນການຂຸດຄົ້ນປຸງແຕ່ງແຮ່ທາດ ເພື່ອສ້າງມູນຄ່າເພີ່ມ, ສ້າງວຽກເຮັດງານທຳ ແລະ ຊ່ວຍສ້າງພະນັກງານວິຊາການດ້ານເຕັກນິກ, ການສຳຫຼວດ, ການຂຸດຄົ້ນ ແລະ ການປຸງແຕ່ງແຮ່ທາດ. ນອກນັ້ນ, ສອງຝ່າຍຍັງໄດ້ແລກປ່ຽນ ແລະ ເຫັນດີເປັນເອກະພາບຄົ້ນຄວ້າກົນໄກການຮ່ວມມືສອງຝ່າຍໃນຕໍ່ໜ້າ, ເປັນຕົ້ນ ການເພີ່ມທະວີການຮ່ວມມືເສດຖະກິດຕ່ອງໂສ້ການຜະລິດ ແລະ ການສະໜອງ, ຮ່ວມມືດ້ານແຮ່ທາດສີຂຽວ ແລະ ການຈັດຕັ້ງປະຕິບັດພັນທະສາກົນ ທີ່ທັງສອງຝ່າຍເປັນພາຄີ.